ນະ ມາເຂົ້າໄຫວ້ພະ ສູດມົນ ຈະເລີນສະມາທິ ໄດ້ແຜ່ເມດຕາ ໄດ້ທຳສະມາທິ ໂດຍສະເພາະເຮົາຝຶກສະມາທິເປັນ ຈິດມັນຈະເບົາ ມີຄວາມສຸກໂລ່ງເດ້ ມີຄວາມສຸກເບົາເດ້. ມັນມີຄວາມສຸກ ມີຄວາມເບົາໃນຈິດໃຈ ກໍຕໍ່ເມື່ອວ່າບໍ່ມີໂລບໂກດຫຼົງ ເຖິງຈະມີມັນກະຖືກສະມະຖະຂົ່ມໄວ້ ຖືກຊານຂົ່ມໄວ້. ອາໄສສະມາທິ ອາໄສສະມະຖະ ຄວາມສະຫງົບຂົ່ມໄວ້ ຂົ່ມນິວອນ ຂົ່ມໂລບໂກດຫຼົງໄວ້ ຈິດໃຈຈຶ່ງເບົາ ຈິດໃຈຈຶ່ງເກີດຄວາມສຸກເບີກບານແຈ່ມໃສ. ສິ່ງທີ່ກຳລັງພຽນຝຶກປະຕິບັດ ຖືວ່າເປັນສິ່ງທີ່ຖືກຕ້ອງຕາມແນວທາງຫຼັກສິນລະທຳ ຫຼັກສະມາທິ. ຖ້າຫາກວ່າເຮົາບໍ່ຝຶກບໍ່ປະຕິບັດ ກໍເຮັດໃຫ້ຈິດໃຈໜັກ ເກີດແຕ່ຄວາມໂລບໂກດຫຼົງ ເກີດແຕ່ນິວອນຕ່າງໆ ໜ້າມືດຕາບອດ ສາລະພັດ. ແຕ່ເມື່ອເຮົາໄດ້ໝັ່ນຝຶກແລ້ວ ເຂົ້າແລ້ວ ຈິດມັນສະຫງົບ ເຮັດຫຍັງມັນກໍມີສະຕິຢ່າງອັດຕະໂນມັດ ເພາະສະມາທິມັນແກ່ກ້າຂຶ້ນມາ ຂຶ້ນມາ. ຢ່າລືມວ່າສະມາທິຈະມີຢູ່ສາມລຳດັບ ຫຼືວ່າສາມແບບ. ແບບທີໜຶ່ງ ຂະນິກະສະມາທິ ສະມາທິແບບທຳມະດາ. ສະມາທິແບບທຳມະດາໝາຍຄວາມວ່າ ສະມາທິທີ່ທຸກຄົນເຮັດວຽກເຮັດງານ ຂຽນໜັງສື ອ່ານໜັງສື ຂັບລົດ ເປັນສະມາທິແບບທຳມະດາ. ສະມາທິໂຕທີສອງ ເອີ້ນວ່າອຸປະຈາລະສະມາທິ ສະມາທິໃກ້ເຂົ້າຊານ ຊານສີ່ ຫຼືວ່າສະມາທິສຽດໆ ພຽງແຕ່ເຮົານັ່ງຫຼັບຕາໄປ ກຳນົດລົມຫາຍໃຈ ຫຼືວ່າພຸດໂທກໍດີ ມີສະຕິກັບຄຳບໍລິກຳ ເຂົ້າອອກ ເບິ່ງລົມຫາຍໃຈເຂົ້າອອກ. ບາງທີເກີດແສງສະຫວ່າງ ເກີດນິມິດຂຶ້ນມາ ເອີ້ນວ່າເປັນອຸປະຈາລະສະມາທິ ສະມາທິສຽດໆ. ແຕ່ເມື່ອເປັນສະມາທິຂັ້ນທີສາມແລ້ວ ຈະເປັນສະມາທິຂັ້ນລະອຽດ ເປັນຈະຕຸດຖະຊານ ຊານທີສີ່ ດັບໝົດພາຍນອກ ເຫຼືອແຕ່ຈິດດວງດຽວສະຫວ່າງໄສວ. ອັນນີ້ຖ້າຜູ້ໃດຝຶກປະຕິບັດກໍຈະຮູ້ເຫັນເອງດ້ວຍຕົນເອງ ເປັນສິ່ງທີ່ພະພຸດທະເຈົ້າຕັດໄວ້. ຜູ້ໃດສຶກສາປະຕິບັດໃນສິ່ງທີ່ເພິ່ນນຳມາບອກມາສອນ ນຳໄປປະຕິບັດ ມັນກໍເຫັນເອງ. ເພາະສະນັ້ນ ເຮົາຕ້ອງລອງປະພຶດປະຕິບັດດ້ວຍຕົນເອງ ເພິ່ນພາປະພຶດປະຕິບັດ ເຮົາຈຶ່ງຈະເຂົ້າໃຈຕາມຄວາມເປັນຈິງ ຕາມສັດຈະທຳ. ປັນຍາເກີດຂຶ້ນໂດຍການຝຶກຝົນ ຫຼໍ່ຫຼອມ ພັດທະນາຈິດໃຈຂອງຕົນ ເອີ້ນວ່າພາວະນາມະຍະປັນຍາ. ປັນຍາເກີດຈາກການປະຕິບັດໂດຍຕົງ. ປັນຍາເກີດຈາກການຟັງ, ຟັງແບບນີ້ ເຮົາເຂົ້າໃຈແລ້ວກໍນຳໄປປະຕິບັດ, ພິນິດພິຈາລະນາໄຕ່ຕອງຕາມເຫດຕາມຄວາມເປັນຈິງ, ເຮົາກໍຍອມຮັບຕາມຄວາມເປັນຈິງ, ເອີ້ນວ່າປັນຍາເກີດຂຶ້ນຈາກການຟັງ, ການຄິດ, ການປະຕິບັດ. ເມື່ອເກີດຂຶ້ນແລ້ວ ເຮົາກໍຍອມຮັບຕາມຄວາມເປັນຈິງ, ຍອມຮັບທຸກສິ່ງທຸກຢ່າງຕາມຄວາມເປັນຈິງ ຄືບໍ່ທ່ຽງ. ສັງຂານຮ່າງກາຍຂອງຄົນເຮົາມັນບໍ່ທ່ຽງ, ມັນເປັນທຸກ, ມັນທຸກ, ຕ້ອງຫິວ, ຕ້ອງຮ້ອນ, ຕ້ອງເຢັນ, ເປັນທາດສີ່ຂັນຫ້າ ແປປວນກັນໄປຕາມເຫດຕາມປັດໄຈ. ເຮົາເຫັນຕາມຄວາມເປັນຈິງ ມັນກໍບໍ່ແມ່ນຂອງເຮົາ, ເຮົາກໍປ່ອຍວາງຕາມຄວາມເປັນຈິງ ຕາມສັງຂານ, ເຮົາກໍມີຄວາມສຸກ ລະງັບສັງຂານເຫຼົ່ານີ້ໄປໄດ້. ການປະພຶດປະຕິບັດມັນກໍກ້າວໜ້າໄປເລື້ອຍໆ ເລື້ອຍໆ. ເມື່ອເຮົາເລີ່ມປະພຶດປະຕິບັດລົງມືແລ້ວ ກໍຈະເຮັດໃຫ້ວັດຕະສົງສານນີ້ສັ້ນເຂົ້າ. ແຕ່ວ່າໃດກໍຕາມ ໃຫ້ເຮົາເປັນທີ່ເພິ່ງຂອງຕົນ, ເພິ່ງສິນ, ເພິ່ງທຳ, ໃຫ້ມີແສງສະຫວ່າງເປັນຂອງຕົນ, ເດີນຕາມທາງຂອງພະສຳມາສຳພຸດທະເຈົ້າ, ເຊິ່ງທາງອະລິຍະມັກມີອົງແປດເພິ່ນຕັດໄວ້. ສຳມາທິດຖິ ຄວາມເຫັນຖືກຕ້ອງຂຶ້ນກ່ອນ, ເຮົາຈຶ່ງຈະດຳເນີນຊີວິດຂອງຕົນຖືກຕ້ອງຕາມຫຼັກສິນລະທຳ, ບໍ່ວ່າຈະເປັນຫຼັກຖືສິນ, ຫຼັກຟັງທຳຕ່າງໆ ເຊິ່ງເປັນກຸສົນໃນຄຸນງາມຄວາມດີ. ເຮົາຕ້ອງສຶກສາໃຫ້ຮູ້ໃຫ້ເຂົ້າໃຈຕາມອັນໃດເປັນມົງຄຸນ. ເມື່ອເຮົາເຂົ້າໃຈຕາມຄວາມເປັນມົງຄຸນ, ເຮົາກໍເຂົ້າໃຈສິ່ງທີ່ຈະເຮັດດີໃຫ້ກັບຕົນເອງຕໍ່ໄປ, ສິ່ງທີ່ຈະເຮັດດີໃຫ້ກັບຄົນອື່ນ, ຊ່ວຍເຫຼືອຄົນອື່ນໃຫ້ເຖິງພ້ອມ. ຄົນເຮົາມັນຕ້ອງມີການເກື້ອກູນ ມີເມດຕາຕໍ່ກັນແລະກັນ. ຜູ້ໃດມີທຸລີໜ້ອຍ ມີປັນຍາໜ້ອຍ ກໍຕ້ອງແນະນຳຄຳສອນແລ້ວສອນອີກ ຈົນເຂົາເຂົ້າໃຈ ຈົນເຂົາຍອມຮັບ ຈົນເຂົາມີຕົນເປັນທີ່ເພິ່ງ. ເໝືອນກັບພໍ່ແມ່ສອນລູກ ພໍ່ແມ່ກໍຮູ້ວ່າລູກຍັງນ້ອຍ ຍັງບໍ່ມີຄວາມຮູ້ ຍັງບໍ່ມີປະສົບການ ຈຶ່ງອາໄສການບອກການສອນເລື້ອຍໆ.